ຊິພາມາເບິ່ງອີກຈຸດໜຶ່ງທີ່ທາງທີ່ມັນຄ່ອນຂ້າງໂຫດ ໃນຊ່ວງລະດູຝົນນີ້ຖືວ່າ ໂອ້ ໄປມານີ້ຍາກລຳບາກພີ່ນ້ອງເອີຍ ຂຶ້ນບໍ່ໄດ້ລົງບໍ່ໄດ້ ໄດ້ຢູ່ກັບໝ່ອງໃດ ຖ້າບ່ອນມັນຕິດແຮງ. ອັນນີ້ກໍເປັນທາງທີ່ເຂົາເຈົ້າເຮັດໃໝ່ ເຮັດປີນີ້ ແຕ່ວ່າເສັ້ນທາງນີ້ມັນຊິໂຫດຄືເກົ່າບໍ່ພີ່ນ້ອງເອີຍ ກໍລອງເບິ່ງ ຕິດຕາມເບິ່ງນຳກັນ. ເພາະວ່າສຳລັບບົວເງິນແລ້ວ ຖ້າໃນຊ່ວງລະດູຝົນນີ້ແມ່ນບໍ່ກ້າໄປ ບໍ່ກ້າທ່ຽວ ບໍ່ກ້າຜ່ານທາງນີ້ເນາະ ມັນເປັນທາງດິນແດງເນາະ ດິນແດງ ແລ້ວກະມັນຈະລື່ນ ມັນຈະໄຫຼ ແລ້ວມັນຈະເປັນຄອຍ ເປັນເຂົ້ານະ ຖ້າລົງກໍລົງງ່າຍ ລົງໄດ້ ແຕ່ວ່າຊິຂຶ້ນ ຂຶ້ນຍາກລຳບາກ ມັນເປັນຄອຍເປັນເຂົ້າ. ເວົ້າງ່າຍໆວ່າທາງລົງຄອຍຂຶ້ນເຂົ້ານະພີ່ນ້ອງ. ອັນນີ້ກໍມີແຕ່ລົງກັບລົງໄດ້ ປ່ອຍວາງຕະຫຼອດພີ່ນ້ອງເອີຍ ແລ້ວແຕ່ກະມັນບໍ່ທັນຮອດຈຸດທີ່ມັນເປັນຄອຍແຮງໆ ມັນຈະລົງເລື້ອຍໆເດ້. ເພື່ອພີ່ນ້ອງຂັບວິບາກເນາະ ລົດວິບາກນີ້ຄືຊິຄັກກັບຄົນທີ່ມັກທ້າທາຍເນາະ CRF ນີ້ ທາງປະເພດນີ້ນະ ກໍຄືຊິຄັກແຫຼະ. ໃນກ້ອງພີ່ນ້ອງຈະເຫັນບໍ່ສັ້ນປານໃດ ບໍ່ສູງປານໃດ ແຕ່ວ່າຕົວຈິງ ໂອ້ໂຫ ລົງມາພີ່ນ້ອງເອີຍ ບໍ່ແມ່ນວ່າມັນຊິໝໍ້ເດ້. ພີ່ນ້ອງກໍຊິລອງແນມເບິ່ງພູຢູ່ເທິງພຸ້ນແຫຼະ ພູນັ້ນແຫຼະ ລະລົງມາພຸ້ນແຫຼະ ລົງມານີ້ ກໍຍັງຊິລົງເລື້ອຍໆອີກໄດ໋ພີ່ນ້ອງ. ພຸ້ນແຫຼະ ບາດຂຶ້ນພຸ້ນ ຫຼັງພູສູງໆພຸ້ນແຫຼະ ທາງຂຶ້ນ. ທາງຂຶ້ນກໍແມ່ນຫຼັງພູ. ມັນເປັນຫຼຸມເປັນບໍ່ເປັນຂຸມຫຼາຍຕອນ ພີ່ນ້ອງເຫັນບໍ່? ເຫັນພຸ້ນ ຫຼັງພູພຸ້ນແຫຼະ. ພີ່ນ້ອງສັງເກດເບິ່ງ ພຸ້ນແຫຼະ ຫຼັງພູສູງໆທາງໜ້າພຸ້ນແຫຼະ ເຮົາຊິຂຶ້ນໄປ. ພີ່ນ້ອງວ່າມັນທ້າທາຍແຮງບໍ່? ເປັນຕາຢ້ານແຮງບໍ່? ພຸ້ນໃດ໋ ພຸ້ນແຫຼະ ທາງເຮົາຊິຂຶ້ນໄປ. ລົງມາແດ່ ໂອ້ ພີ່ນ້ອງເອີຍ ທາງເສັ້ນນີ້ແຫຼະເປັນຕາຢ້ານແຮງທີ່ສຸດນະ. ໃນຊ່ວງລະດູຝົນນີ້ແມ່ນຊິໄປໃສມາໃສບໍ່ໄດ້ ໄຫ້ກັບໝ່ອງແຫຼະ ຄັນວ່າຊິລົງມາທາງເຂດນີ້. ໂອ້ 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 ແຕ່ຄົນທີ່ມັກປະຈົນໄພ ທ້າທາຍນີ້ ແບບໂຫດໆນີ້ ມາໄດ້ທາງນີ້. ເຫັນບໍ່ພີ່ນ້ອງ ລົງມາແລ້ວຊິຂຶ້ນຫຼັງພູເທິງ ໂອ້ ບໍ່ທຳມະດານີ້ ເຮົາຊິຂຶ້ນໄປ. ລົງມາໃຫ້ແດ່ ບໍ່ໄດ້ບືນປານໃດ ແຕ່ວ່າຊິຂຶ້ນອີກ. ລົດເຮົາຮ້ອນ ຊິເອົາໄປລ້າງລົດກ່ອນບໍ່? ພຸ້ນແຫຼະ ຊິຂຶ້ນຄອຍຂຶ້ນເຂົາຕະຫຼອດເລີຍເດີບັດນີ້. ຊິຂຶ້ນເຂົາເດ້ບັດນີ້. ນີ້ແຫຼະຈຸດທີ່ເຮົາຢ້ານທີ່ສຸດມານີ້ ບ່ອນນີ້ແຫຼະ. ຄັນວ່າມັນທາງລາດຢາງນະໄຄແດ່ພີ່ນ້ອງເອີຍ ແຕ່ວ່າທາງອັນນີ້ແດງນີ້ ໂອ້ຍ ຄືສົມນະຍອມນະ ຢ້ານອີ່ຫຼີ. ຊິຂຶ້ນເກຍສອງຍັງເກືອບບໍ່ຂຶ້ນ. ຈັກໜ້ອຍກະຊິຂຶ້ນເກຍໜຶ່ງອີກ ປ່ຽນເກຍ ເກຍໜຶ່ງ ເກຍສອງຕະຫຼອດເລີຍພີ່ນ້ອງເອີຍ ຂຶ້ນ. ແຕ່ວ່າຍາມຝົນນີ້ແມ່ນເກຍໜຶ່ງນີ້ກະເກືອບຊິບໍ່ໄປແຫຼະ ເພາະວ່າທາງ ລັກສະນະເສັ້ນທາງດິນມັນຟູມັນປຸຍຈັ່ງຊີ້. ຂຶ້ນກະຂຶ້ນຕະຫຼອດເດ້. ຫຼັງຈາກນີ້ກະໝູ່ບ້ານກະຍັງອີກໄກພີ່ນ້ອງເອີຍ ກວ່າຊິຮອດໝູ່ບ້ານ. ເຂດນີ້ກະມີແຕ່ປ່າ ແຕ່ພູຜາປ່າເຂົາ. ກະຍັງບໍ່ທັນ ອັນນີ້ກຳລັງເຄິ່ງໄດ໋ນີ້ ຂຶ້ນພູ ເພາະວ່າມັນເປັນພູທີ່ສູງທີ່ສຸດ ຈຸດນີ້ແຫຼະ ມັນເປັນພູທີ່ສູງທີ່ສຸດ ເຮົາຂຶ້ນມານີ້ ຍັງບໍ່ທັນຮອດ. ຂຶ້ນໄປຮອດເທິງກ່ອນ ໄປຮອດຫຼັງພູແລ້ວຊິຖ່າຍລົງມາ. ມັນເປັນຈຸດທີ່ໂຫດ ແລ້ວກະທຸກຄົນເນຍກະຄວນລະວັງເບິດ. ດເກືອບເບືອນບໍ່ຂຶ້ນ. ຈຸດນີ້ແຫຼະເປັນຈຸດທີ່ຢ້ານທີ່ສຸດສຳລັບນັກເດີນທາງຫຼາຍໆຄົນ ມາໃນຊ່ວງລະດູຝົນ ແລະກະຊ່ວງກາງຄືນນີ້ຈະ ໃຜຊິກ້າມາພີ່ນ້ອງເອີຍ. ຂຶ້ນມານີ້ພຸ້ນແຫຼະ ຈຸດທີ່ເຮົາລົງໄປ ແລ້ວກະຂຶ້ນໄປແລ້ວພຸ້ນແຫຼະ ຫຼັງພູ ເຫັນບໍ່? ຫຼັງພູລູກນັ້ນແຫຼະ ກະກ່ຽວໄປພຸ້ນເລີຍ. ລົງມາ ຂຶ້ນມານີ້ ອັນນີ້ຍັງຊິຂຶ້ນຄ່ອຍຕະຫຼອດອີກເດ້ນີ້ ຂຶ້ນພູຫຼັງພູອີກຢູ່ເທິງພຸ້ນ. ອັນນີ້ມັນຈຸດທີ່ເຮົາຖ່າຍລົງໄປແນມເຫັນ ກະເລີຍມາຖ່າຍໃຫ້ພີ່ໃຫ້ນ້ອງໄດ້ເບິ່ງ. ຖືວ່າເປັນຕາຢ້ານແຮງ ແລະກະຈຸດໂຫດແຮງ ສຳລັບທຸກຄົນທີ່ມານີ້ຕ້ອງລະວັງ ໄດ້ລະວັງເບິດຄູ່ຄົນພີ່ນ້ອງເອີຍ. ໂຫດອີ່ຫຼີ ຍອມຮັບວ່າທ້າທາຍແຮງ.